LED ໂອ້ ພະລັງງານແສງອາທິດ 100 ວັດ ເພິ່ນກໍຝາກມາໃຫ້ປະມານຢູ່ 75 ໂດລາ ມັນກໍເອົາໄວ້ຊື້ຫຍັງກໍໄດ້ຫັ້ນນະ ໃນຄອບຄົວ ຫຼືວ່າຊື້ນູ້ນນີ້ນັ້ນໃຫ້ລູກ ກໍແລ້ວແຕ່ເດີນ້ອງເດີ. ອ້າວ ສະບາຍດີທຸກຄົນ ມື້ນີ້ກໍເດີນທາງໄປບ້ານສາວແມ່ຮ້າງນ້ອຍນ້ອງພຸດ ແຕ່ວ່າມາ ໂອ້ຍ ນ້ຳພຸດ ນ້ຳລົດລົງແດ່ ຝົນຕົກພີ່ນ້ອງ ພາຍຸເຂົ້າ. ມື້ນີ້ກໍໄດ້ນຳແຜງໂຊລາເຊວເນາະ ວ່າມີອ້າຍຮັກທາງສະຫະລັດອາເມລິກາເພິ່ນຊ່ວຍເຫຼືອຄວາມສະຫວ່າງໃຫ້ກັບນ້ອງພຸດ. ເຮົາຊິໄປຕິດຕັ້ງແຜງໂຊລາເຊວໃຫ້ຄວາມສະຫວ່າງອີກ ເພີ່ມຂຶ້ນມາອີກທຸກຄົນເນາະ. ກະດີໃຈຫຼາຍໆທີ່ມີອ້າຍທາງສະຫະລັດເພິ່ນຊ່ວຍເຫຼືອ ໃຫ້ເບົາເລ່ມາເປັນສະພານບຸນໃຫ້ ມາຊື້ແຜງໂຊລາເຊວມາຕິດຕັ້ງຄວາມສະຫວ່າງໃຫ້ກັບຄອບຄົວນ້ອງພຸດ ສາວແມ່ຮ້າງນ້ອຍ. ຝົນຕົກພີ່ນ້ອງເອີຍ ພາຍຸ. ເປັນຈັ່ງໃດກໍຝາກຕິດຕາມຮັບຊົມເດີ. ບໍ່ແດດມື້ນີ້ ບໍ່ຮູ້ວ່າແຜງໂຊລາເຊວຊິຮຸ່ງຫຼືບໍ່. ເດືອນຝົນ ເພາະວ່າແດດກໍບໍ່ອອກ ຝົນກໍຕົກ. ໂອ້ ເຮົາຍັງຢູ່ແຂວງເຊກອງຄືເກົ່າ ຍັງບໍ່ໄດ້ເມືອນະທຸກຄົນ ເພາະວ່າກະເປັນສະພານບຸນໃຫ້ທາງຄອບຄົວນ້ອງພຸດ ມີເສັ້ນທາງເຂົ້າໄປບ້ານເພິ່ນເປັນ ທາງແຍກເຂົ້າບ້ານ ແຍກແບບນີ້ແຫຼະ. ຝົນຕົກແຮງໆມື້ຄືນນີ້ ອັນນີ້ນ້ຳລົດລົງແດ່ແລ້ວ. ມື້ນີ້ກໍຍັງເດີນທາງມາບ້ານນ້ອງອີກຄືເກົ່າທຸກຄົນ ກໍຍັງຢູ່ແຖວນີ້ແຫຼະ ວົນໆວຽນໆໄປໆມາໆ. ສະບາຍດີຍາມເຊົ້າເດີ ສະບາຍດີ. ໂດຍ ສະບາຍດີ. ໂອ້ ເປັນຈັ່ງໃດສຽງຄືຕ່າງມື້ນີ້? ເຈັບຄໍບໍ່ສະບາຍ. ໂອ້ ເປັນຫວັດ ບໍ່ສະບາຍ ໄຂ້ຫວັດ. ອັນບໍ່ໄດ້ໄຂ້ຕິ ເປັນເຈັບຄໍຊື່ໆບໍ່? ໄຂ້ນຳ. ໂອ້ຍ ໄຂ້ຂຶ້ນພີ່ນະ ນີ້ແຫຼະ ແບບອາກາດມັນປ່ຽນເນາະ. ໄຟບໍ່ໄດ້ມາແລ້ວບໍ່ມື້ນີ້? ປິດແລ້ວບໍ່? ຖືກງັບແລ້ວບໍ່ ຫຼືວ່າບໍ່ໄດ້ງັບ? ຍັງ. ຍັງເນາະ. ຫາ ນີ້ກະ ເບົາເລ່ກະໄດ້ນຳອັນນີ້ນະ ເອົາມາໃຫ້ ເອົາມາຕິດຕັ້ງໃຫ້ນ້ອງພຸດຢູ່ເຮືອນເພິ່ນ. ແຜງອັນນີ້ ແຜງ ໂຊລາເຊວ. ແມ່ນ ເຮົາກໍບໍ່ຮູ້ປານໃດ ໂຊລາເຊວ ແຜງໂຊລາເຊວ ເຮົາກໍຊື້ມາມື້ເຊົ້ານີ້ແຫຼະ ໄປເອົາເງິນ ມີ FC ອ້າຍຮັກທາງສະຫະລັດເພິ່ນຝາກເງິນມາໃຫ້ ມາຊື້ແຜງອັນນີ້ ແຂ່ງຝົນ ໄປ ແຜງໂຊລາເຊວ ແຂ່ງຝົນເນາະ. ຝົນຕົກມື້ເຊົ້າເນາະ ຕົກມື້ເຊົ້າ ແມ່ນ ຝົນຕົກແຮງເຕີບທຸກຄົນ. ບ່າວຄານກັບບ່າວໂຕເລ ແບບວ່າແຂ່ງຝົນໄປເລີຍ ພາຍຸອັນນັ້ນນະ ພາຍຸເຂົ້າ ພີ່ນ້ອງ ກໍໄດ້ຊື້ ວ່າຊິເອົາໂຕ 50 ວັດ ຢ້ານມັນບໍ່ຮຸ່ງປານໃດ ເອົາໂຕ 100 ວັດເລີຍຊະ 100 ວັດ ບໍ່ຮູ້ມັນຊິຮຸ່ງສ່ຳໃດນະ ບໍ່ເຄີຍໃຊ້ເດີ. ມີແຕ່ສົບເປົ່ານັ້ນນ້ອງເອີຍ ເຮັດແນວໃດ? ເອົ້າ ລອງເບິ່ງ ລອງເບິ່ງ FC ແດ່. ໂອ້ຍ ສົບເປົ່າພີ່ນ້ອງເອີຍ ແຜງໂຊລາເຊວ ເຮັດແນວໃດບັດນີ້? ມີບໍ່ຢູ່ໃນ? ສ່ອງເບິ່ງເບິ່ງເນາະ ໃສ່ຍົກໃຫ້ FC ເບິ່ງເບິ່ງ. ໂອ້ຍ ຊື້ແຕ່ສົບເປົ່າ. ອ້າວ ຂໍໂທດຂໍອະໄພເດີທຸກຄົນ ບໍ່ສະບາຍເນາະ. ເຮັດແນວໃດນ້ອງ ໄດ້ແຕ່ກ່ອງເປົ່າ ພໍດີແຫຼະ ບໍ່ມີຄວາມສະຫວ່າງ. ໂອ້ ຢອກນ້ອງ ພໍດີ ຢ່າຄຽດເດີນ້ອງເດີ. ໂອ້ ຢ່າເສົ້າ. ຫັ້ນແຫຼະ ພີ່ນ້ອງ ກໍໄດ້ຊື້ມາ ນ້ອງເພິ່ນຢາກເຊົາໆແລ້ວ. ນີ້ຂອງແທ້ມັນຢູ່ໃນນີ້ພີ່ນ້ອງ ຕົວນັ້ນຂອງປອມຊື່ໆ ເປັນອັນນັ້ນ. ຂໍມານັ່ງຂ້າງໆເພິ່ນ ໃຫ້ກຳລັງໃຈເພິ່ນ. ເອົາເປັນມືກ້ອງໃຫ້ເດີ ຂອງແທ້ທຸກຄົນ. ກະຂໍໂທດ FC ເດີ ເພາະຂ່າວເບົາເລ່ມັນທົບຮ້ອຍບໍ່ໄດ້ແລ້ວ ຕົວມອງວ່າເກີດອຸບັດຕິເຫດຖືກພ້ານະ ກະຂໍໂທດເດີ ບໍ່ແມ່ນວ່າຢາກນັ່ງແບບນີ້ເດ້ ມັນທົບບໍ່ໄດ້ນີ້. ເພິ່ນເຈັບເຂົ່າເພິ່ນ ເຈັບຫົວເຂົ່າ. ນ້ອງພຸດເປັນຢູ່ບໍ່ປະກອບ? ເຮົາກໍບໍ່ຮູ້ທຸກຄົນ ຈັກມັນຊິເຍືອງແບບໃດ ມັນຮຸ່ງຢູ່ໃສເນາະ. ເປັນປະກອບຢູ່ບໍ່ແບບນີ້? ບໍ່ມີຫຍັງເນາະ ມີແຕ່ຜູ້ບ່າວຢູ່ຫັ້ນ ແຕ່ບໍ່ມີຫຍັງເລີຍທຸກຄົນ. ອ້າວ ນີ້ກໍປະມານນີ້ເນາະ ນີ້ກໍເປັນສາຍສາກ. ອັນນີ້ມັນສາກໄດ້ຊິບໍ່ເນາະ ຫຼືວ່າແນວໃດ? ງົງເລີຍທຸກຄົນ ມີສາຍສາກ ມີພວກໄທສອກໄທຊີອີ່ສັງ ໂອ້ ຫຼາຍລຸ້ນແທ້. ສາຍໄຟ ມີຣີໂມດເປີດແອນີ້ ແອບໍ່ແມ່ນ. ອ້າວ ຕ້ອນຮັບຄວາມສະຫວ່າງໃໝ່. ຄວາມສະຫວ່າງນີ້ຖືວ່າແບບວ່າບໍ່ໄດ້ເສຍຄ່າໄຟ ໃຊ້ແຕ່ ແສງແດດ ແສງແດດ. ຖ້າບໍ່ແດດຊິເຮັດແນວໃດບັດນີ້? ແມ່ນເນາະ ຖ້າບໍ່ແດດກໍມືດ ມືດຄືເກົ່າ. ບໍ່ແດດກໍໄຕ້ບໍ່ໄດ້. LED LED ໂອ້ ພະລັງງານແສງອາທິດ 100 ວັດ. ແນວໃດຕໍ່ເຮົາບໍ່ຮູ້ນະ. ໂຊລາ ໂຊລາອີ່ສັງນີ້ ວ້າ ຄືຊິສະຫວ່າງຄັກ. ໃຫ້ເຍືອງທາງໃດ? ໄປພຸ້ນ ຫຼືເຂົ້າມາທາງຫ້ອງ ມັນຈັ່ງ ເຂົ້າມາໃນຫ້ອງ ມັນຈັ່ງສະດວກເນາະ. ທາງນີ້ ທາງຂ້າງນີ້ບໍ່ປານໃດພຸ້ນ ພໍສະບາຍ ລູກຊອກກາງຄືນ ມັນຊິສະຫວ່າງ. ຈະເຂົ້າຕໍ່ໃດເດີ ຊິລອງເບິ່ງເປັນຈັ່ງໃດ. ຣີໂມດ ຈັກໃສ່ກົດອີ່ສັງເນາະ ລອງປະກອບໃຫ້ເບິ່ງ. ຍຸງກໍຫຼາຍຫຼາຍ ນ້ອງພຸດເພິ່ນກໍຕົບເລີຍຢູ່. ຖ້ານ້ອງໄດ້ໄຟນີ້ແລ້ວ ບັດໄຟໂຕນີ້ເຂົາ ນ້ອງຊິບອກເຂົາປິດບໍ່? ປິດ. ອໍ ເພາະວ່າເຮົາມີໄຟນີ້ແລ້ວເນາະ ເພາະໄຟອັນນັ້ນນະເສຍເງິນພີ່ນ້ອງ ໄຟອັນນີ້ບໍ່ໄດ້ເສຍເງິນເດີ ໄຟອັນນີ້ບໍ່ໄດ້ເສຍເງິນ ເພາະແຕ່ວ່າມີແສງແດດຫັ້ນນະ. ປະກອບຣີໂມດ. ຄັກບໍ່? ລອງຖື ແຂງ ສາຍກໍຍາວຢູ່. ຕົວນີ້ໄປຕັ້ງຢູ່ພຸ້ນເນາະ ລອງໄປຕັ້ງເນາະ ຕັ້ງວາງນັ້ນ. ທາງບ້ານນ້ອງສ່ວນຫຼາຍກໍແດດບໍ່ເນາະ? ແດດຢູ່ບໍ່? ແດດ ແດດເນາະ. ໂດຍ. ມັນຮ້ອນທາງບ້ານເພິ່ນ ເພິ່ນກໍບໍ່ຄ່ອຍສະບາຍເດີ. ດຽວມື້ໜ້າຊິຊື້ຢາມາໃຫ້. ນ້ອງບໍ່ທັນມີຢາ ບໍ່ມີແລ້ວບໍ່? ບໍ່. ເປັນໄຂ້ບໍ່ ຫຼືວ່າເປັນໄອແນວໃດ? ທັງໄຂ້ທັງໄອ. ທັງໄອ ບໍ່ວ່າໄອແນວໃດ ມີຫຼາຍໄອ ບາງທີກໍ I love you ວ່າແຕ່ນ້ອງພຸດ ບໍ່ເລ່ກໍເປັນໄອຄືກັນນີ້ 100 ວັດ. ຊິລອງປະກອບ ກໍບໍ່ໄດ້ຮຽນແບບຊ່າງອັນນີ້ດອກ. ມັນມີນັອດຈັບ ໜ້າຊິແນວນີ້ເນາະ. ແມ່ນໆໆ ກະແຈກໍບໍ່ມີຈ້ະ. ເກືອບຊິບໍ່ລອດປະກອບ. ຊິຮຸ່ງຫຼືບໍ່ເນາະ? ເຮົາຊື້ໃໝ່ນີ້ກໍຍັງບໍ່ຮູ້ວ່າຊິຮຸ່ງຫຼືບໍ່ ເຮົາບໍ່ໄດ້ໄປໃສ່ແດດ. ຊິທົດລອງເບິ່ງເບິ່ງ. ມາລຸ້ນວ່າຊິຮຸ່ງຫຼືບໍ່. On off ລອງ. ເອົາ ຮຸ່ງຢູ່ບໍ່? ຮຸ່ງຢູ່ ແຕ່ວ່າຄ່ອຍໆ ເພາະວ່າເຮົາບໍ່ທັນຕາກແດດ. ໂອ້ ປັບໄດ້ຫຼາຍແບບບໍ່? ໂອ້ ນ້ອງເຄີຍບໍ່ໃສ່? ບໍ່ເຄີຍ. ໂດຍ. ໂອ້ ເປີດນີ້ ນີ້ເດ້ ຕົວນີ້ເດີ ເປີດຕົວນີ້ເດີ. ຖ້ານ້ອງຢາກປິດ ໂອ້ ເພິ່ນບໍ່ສະບາຍ. ຖ້ານ້ອງຢາກປິດ ຕ້ອງບີບຕົວສີແດງ, ຖ້າຢາກເປີດ ບີບຕົວນີ້ ຕົວນີ້ ນີ້ ຕົວນີ້ ຕົວນີ້ ຄ່ອຍ ແຮງ ແຮງ ມີຫຼາຍແບບ. ຈື່ບໍ່? ເອົາ ນ້ອງທົດລອງເປີດເບິ່ງ. ໃຫ້ນ້ອງທົດລອງເປີດ ຢ້ານວ່າເພິ່ນບໍ່ຮູ້ປານໃດຫັ້ນນະ. ໄດ້ບໍ່? ຮຸ່ງບໍ່? ຮຸ່ງ ຮຸ່ງຢູ່ ແຕ່ວ່າໄຟມັນຄ່ອຍ ເພາະວ່າ ໄຟອັນນັ້ນ ໄຟມັນຄ່ອຍ ເພາະວ່າເຮົາບໍ່ ຍັງບໍ່ໄດ້ໄປຕາກແດດ ບໍ່ໄດ້ຕາກແດດ. ຈື່ແລ້ວບໍ່? ເພິ່ງຊື້ອອກມາແລ້ວກໍປະກອບເລີຍ. ເພິ່ນປິດແລ້ວເນາະ. ຕົວປິດສີແດງທຸກໆຄັ້ງ. ດີໃຈເດ້ເນາະ ບັດນີ້ເນາະ. ດີໃຈຢູ່ບໍ່? ດີໃຈ. ດີໃຈຊິບໍ່ໄດ້ເສຍເງິນຄ່າໄຟ. ມີແຕ່ຂໍວອນ ຂໍວອນເທວະດາ ບອກໃຫ້ແດດແດ່ເດີ ແດດແຮງໆແດ່. ຖ້າແດດແຮງມັນແຮງຮຸ່ງແຮງບໍ່? ແມ່ນບໍ່? ແມ່ນໆໆ. ຖ້າແດດແຮງມັນກະແຮງຮຸ່ງແຮງ. ແຕ່ວ່າແດດແຮງມັນຊິເກັບພະລັງງານຫຼາຍ. ເຮົາບໍ່ເຄີຍໃຊ້ຈັກເທື່ອ ເປັນຄັ້ງແລກທີ່ເຮົາຊື້ມາໃຫ້ນ້ອງພຸດ ເປັນຄັ້ງແລກທີ່ FC ສັ່ງງານມາໃຫ້ຫັ້ນນະ. ເທົ່າໃດລະ? ຈັກຮ້ອຍວະ? 100 ຮອດບໍ່ 100 ຫຼື 50 ຕົວນີ້. ຕົວໃຫຍ່ນີ້ແມ່ນບໍ່? ເຂົາວ່າມັນໂປມນ້ຳກໍໄດ້ ອີກຢ່າງບາງຄົນເຂົາວ່າແມ່ນແທ້ບໍ່ວະ? ເຮົາກໍບໍ່ຮູ້ເດີ. ມັນກໍອີງຕາມລຸ້ນ. ເບິ່ງ ລອງເປີດໃໝ່ ຄືເປີດມ່ວນແທ້ວະ? ປິດໆ ເປີດໆ. ປິດແລ້ວບໍ່? ເປີດ ປິດ. ຊິແມ່ນເດີ. ນີ້ຄືໂທລະສັບເຈົ້າ ໃນຍາມຈຳເປັນ ມອບໃຫ້ ມອບໃຫ້ນະທຸກຄົນ. ດຽວເຮົາຊິໄປຕັ້ງຕົວນີ້ພຸ້ນແຫຼະ ຢູ່ສັງກະສີ. ເອົາ ຖ້າຝົນຕົກນີ້ເຮົາເອົາເຂົ້າບໍ່? ອັນນີ້ ເພາະວ່າເຮົາບໍ່ເຄີຍເດ້. ຖ້າຝົນຕົກເຮົາເອົາເຂົ້າບໍ່ແຜງນີ້ ຫຼືວ່າຕາກຝົນເລີຍກໍໄດ້? ຕາກຝົນເລີຍກໍໄດ້ ຕ່າງແຕ່ວ່າມັນຊິບໍ່ທົນ. ອໍ ຖ້າວ່າເວລາຝົນເຮົາຄວນເກັບໄວ້ຂ້າງໃນ. ຖ້າວ່າແຂ່ງຝົນເລີຍ ໄຟມັນຊິບໍ່ທົນ ບາງທີມັນກໍຕາຍ. ອໍ ຈື່ແມ່ນເດີນ້ອງເດີ. ເວລາຝົນຕົກ ນ້ອງເອົາເຂົ້າມາແຜງຕົວນີ້ ເວລາ ຢ້ານວ່າມັນຕາຍຫັ້ນນະ. ເວລາແດດຈັ່ງເອົາໄປ ຄັນແດດເອົາອອກ ເອົາອອກ. ໂອເຄ ຕາມນັ້ນເດີ. ຢ້ານວ່າຈັກໜ້ອຍຝົນກໍຕາກເລີຍນີ້ ໂອ້ຍ ຫ້າມື້ ໂອ້ ຕາຍແລ້ວ ວ່າເປັນໃຫຍ່ນະ. ເຮົາກໍ ເບົາເລ່ກໍບໍ່ຄ່ອຍຮູ້ດອກເລື່ອງອັນນີ້ ແຜງອັນນີ້ນະ ເຮົາບໍ່ມີຄວາມຮູ້ດ້ານອີເລັກໂທຣນິກ. ກໍຂອບຄຸນຂອບຄຸນອ້າຍເພິ່ນເດີ ທາງເມືອງນອກເພິ່ນຫັ້ນນະ ທີ່ຊ່ວຍເຫຼືອ ແລ້ວກໍມີເງິນເຫຼືອຢູ່ທຸກຄົນ ເພິ່ນກໍຝາກມາໃຫ້ປະມານຢູ່ 75 ໂດລາ 75 ໂດລາກໍຖືກຢູ່ລ້ານ ຈັກລ້ານເທົ່າໃດເຮົາລືມແລ້ວນະ ລ້ານປາຍນີ້ແຫຼະ. ແຕ່ເຮົາຊື້ອັນນີ້ກໍປະມານຢູ່ເທົ່າໃດເດ ປະມານ 800,000 ປາຍນີ້ແຫຼະ ໂຕນີ້. ໂຕລາຄາຖືກກວ່ານີ້ກໍມີເນາະທຸກຄົນ ແຕ່ແຜງມັນນ້ອຍໆ ນ້ອຍ ແຕ່ວ່າມັນກໍບໍ່ຮູ້ວ່າມັນຊິຮຸ່ງຫຼືສ່ຳໃດຫັ້ນນະ ເຮົາກໍບໍ່ຈັກ. ສ່ຳນີ້ກໍໂອເຄເນາະ ນ້ອງພຸດເນາະ. ໂດຍ. ສ່ຳນີ້ກໍຮຸ່ງແລ້ວເນາະ. ໂດຍ. ຮຸ່ງແລ້ວທຸກຄົນ. ອັນນັ້ນກໍເອົາໄວ້ຊື້ນ້ຳມັນລົດນ້ຳມັນລາງແດ່ ກໍຍັງມີເງິນເຫຼືອຢູ່ນີ້ແຫຼະ. ບໍ່ຮູ້ວ່າເຫຼືອຈັກແສນ ໜ້າຊິຈັກແສນອີ່ສັງລະ ແສນສາຫັດບໍ່ຈັກ. ນ້ຳຈິດນ້ຳໃຈ ປະມານ ອັນນີ້ແຫຼະໃບອັນນີ້ເນາະ ອັນນີ້ໃບແສນທຸກຄົນ. ຖືກ່ອນ ແສນນີ້ ໃບແສນອັນນີ້ຄືໃບແສນກີບ ບໍ່ແມ່ນແສນບາດເດ້. ຖ້າແສນບາດນີ້ປະມານ 60 ປາຍກວ່າລ້ານນະ ຢູ່ລາວຫັ້ນນະ. ກໍຍັງມີອີກ ໃຫ້ນ້ອງໄປຊື້ຫຍັງກໍໄດ້ນະ. ສຸດທ້າຍ ນີ້ແຫຼະ ໃບ 1000 ກີບ ບໍ່ແມ່ນ 1000 ບາດ ອັນນີ້ 1000 ກີບ. ຊິໃຫ້ບ່າວຄານບໍ່? ໃຫ້ບ່າວຄານໃສ່ນ້ຳມັນລົດເມືອບ້ານ. ກໍປະມານນີ້ເດີນ້ອງເດີ. ນ້ອງກໍເອົາໄວ້ຊື້ຫຍັງກໍໄດ້ຫັ້ນນະ ໃນຄອບຄົວ ຫຼືວ່າ ຈື່ນູ້ນນີ້ນັ້ນໃຫ້ລູກ ກະແລ້ວແຕ່ເດີນ້ອງເດີ. ອັນດຽວເຮົາຊິປະກອບອັນນີ້ໃຫ້ ກະ ອ້າວ ຂອບຄຸນ ຂອບຄຸນທາງ FC ທາງສະຫະລັດທີ່ຊ່ວຍເຫຼືອ ມອບຄວາມສະຫວ່າງໃຫ້ແກ່ຄອບຄົວເພິ່ນນະ ທີ່ສົງສານນ້ອງເພິ່ນນະ. ເຮົາກະດີໃຈຫຼາຍ ແລ້ວກະເປັນກຽດທີ່ໄດ້ມາມອບໃຫ້ນ້ອງພຸດຢູ່ທາງບ້ານໂນນມີໄຊ ເມືອງລະມາມ ແຂວງເຊກອງ. ຂໍໃຫ້ອ້າຍຢູ່ດີມີແຮງເດີ ແລ້ວກະປະສົບຜົນສຳເລັດໃນໜ້າທີ່ການງານທຸກຢ່າງເນາະ. ກະບໍ່ມີຫຍັງໃຫ້ ມີແຕ່ຄຳອວຍພອນ ສູ້ໆ ເມົາເລກກະສູ້ໆ. ເອົາ ນ້ອງມີຫຍັງອວຍພອນໃຫ້ອ້າຍ ເພິ່ນບໍ່? ຂອບຄຸນຫຼາຍໆເດີ ທາງເມືອງນອກເພິ່ນ. ຂອບໃຈອ້າຍຫຼາຍໆທີ່ຊ່ອຍນ້ອງ ໃຫ້ຄວາມສະຫວ່າງເນາະ. ຂໍໃຫ້ອ້າຍຢູ່ດີມີແຮງ. ໂດຍ ໂດຍ ໂດຍ. ລ່ຳລວຍເດີ. ລ່ຳລວຍເນາະ. ອ້າວ ກາບ ເພິ່ນກະ ຂອບຄຸນ ຂອບຄຸນຫຼາຍໆເດີ ບໍ່ສະບາຍ ທາງອ້າຍສະຫະລັດເພິ່ນ. ດຽວມື້ໜ້າມື້ໃດຊື້ຢາມາໃຫ້ ນ້ອງຍັງບໍ່ໄດ້ມີຢາເນາະ. ດຽວຊິປະກອບຕັ້ງນີ້ໄວ້ໃສນ້ອງ? ນ້ອງຢາກຕັ້ງໄວ້ໃສ? ກະວ່າຢູ່ເທິງນີ້ບໍ່? ໂດຍ. ຕັ້ງຢູ່ເທິງ ແລ້ວກະເຍືອງມານີ້ເນາະ ມາຫ້ອງ. ໂດຍ. ມັນຈັ່ງຊິໄດ້ສະຫວ່າງຫ້ອງນີ້ກັບຫ້ອງນັ້ນນຳ. ແມ່ນ. ໂດຍ ໂດຍ ໂດຍ. ເອົາ ໄປ ບັດນີ້ຊິລອງ. ເອົາ ຢູ່ໃຫ້ດົນໆເດີ ເຫິງໆເດີ. ເອົາໝ່ອງນັ້ນເນາະ ຈັ່ງແດດຄັກເນາະ. ໂດຍ. ດຽວບ່າວຄຳຊິເປັນຊ່າງ. ໂອ້ຍ ອຸ້ຍ ເປັນຕາຢ້ານ ເປັນຕາຢ້ານເຮືອນຄົວລຸອີ່ຫຼີ. ໂອ້ ຢູ່ຫັ້ນແດດຄັກແລ້ວຢູ່ຫັ້ນ ເອົາຄວາມສະຫວ່າງນີ້ເຕັມທີ່ເລີຍແຫຼະຢູ່ນີ້ ເພາະວ່າຫັ້ນເດມັນເລີ່ມແດດແລ້ວ ເລີ່ມແດດແລ້ວ. ຢູ່ບໍ່ສ່ຳນັ້ນ? ຢູ່ແລ້ວ ຢູ່ ເວລາຝົນຕົກນ້ອງກໍເອົາເຂົ້າ. ຕໍ່ສາຍໄປ ນີ້ສາຍນີ້ ຫ້ອຍອັນນີ້ ຫ້ອຍນີ້ ນີ້ ເຂົ້າ ເຂົ້າຫວ່າງນີ້ ແລ້ວກໍມາເດໃສ່ນີ້. ເຖິງຢູ່ບໍ່? ເຖິງ ເຖິງຢູ່ເນາະ. ໂອ້ ຄັກ ຄັກ ຄັກ. ຫ້ອຍໃຊ່ໄໝ? ເອົາວາງນີ້ກໍໄດ້ ມັນຈັ່ງເຍືອງໄປຫ້ອງເລີຍ. ເຖິງບໍ່ໄດ້ເນາະ. ໄດ້ຢູ່ ພໍດີງາມເລີຍເນາະ. ໂອ້ ວັດມາແລ້ວ ວັດມາແລ້ວ ໂອເຄ. ເຍືອງບັດນີ້ ສ່ຳຊິເຍືອງຜູ້ບ່າວ. ເວລາຜູ້ບ່າວມາຫຼິ້ນ ຈັກຊິເຍືອງຫຍັງລະ. ກ່ອນເດີ. ຫ້ອຍຊະນີ້ເລີຍເນາະ. ນີ້ມັນຕິດແລ້ວ. ໂອ້ ຖ້າວ່າມັນໄດ້ຮັບໄຟ ມັນຊິເປັນ ບໍ່ແມ່ນຮັບໄຟນະ ມັນຮັບແສງ ມັນຊິເປັນມາບໆໆ ແນວນັ້ນບໍ່? ໃຊ້ຣີໂມດລອງ ແຈ້ງນະ. ລອງເບິ່ງ ຊ່າງມັນ ໂອ້ ຊ່າງໃຫຍ່ ນີ້ ເອ້ ຮຸ່ງແລ້ວ. ໂອ້ຍ ໂອ້ ມີຕາກະພິບ. ຮຸ່ງສຸດມີບໍ່? ຮຸ່ງສຸດໜ້າຊິເປັນຕົວນີ້ແຫຼະ. ໄຟບໍ່ແຮງທຸກຄົນ ເພາະວ່າກຳລັງຕາກແດດ ກຳລັງຕາກແດດ. ປະມານອີກຊົ່ວໂມງໜຶ່ງນະຊິຮຸ່ງແຮງ. ໂອ້ ຄັກເດ້ນີ້ ພຸ້ນ ແຈ້ງເດ້ນີ້. ໄປແຈ້ງ. ໂອເຄ ເອົາປັກອີສັງຕົວນັ້ນ? ປັກໝ່ອງສາກໂທລະສັບເດີ ອັນນີ້ເດີ. ໂອ້ ສົມມຸດວ່າເວລານ້ອງເພິ່ນຢາກສາກໂທລະສັບກະ ແມ່ນ ໆ ຊຸບເຂົ້ານັ້ນເນາະ. ໂອ້ ຖ້າສາກທີ່ດີຕອນແດດອອກ ແດດອອກເຮົາສາກໂທລະສັບໄດ້. ໂອ້ ສາກເລີຍບໍ່? ແມ່ນ ໄຟມັນຊິເຂົ້າຫຼາຍ. ເອົາ ສົມມຸດວ່າເຮົາສາກຍາມກາງຄືນນີ້ເປັນຈັ່ງໃດ? ມັນກະເຂົ້າຢູ່ບໍ່ ຫຼືວ່າບໍ່ໄດ້? ເຂົ້າຢູ່ ແຕ່ວ່າໄຟຕົວນີ້ມັນຊິໝົດໄວ ມັນຊິ ໂອ້ ມັນຊິຢູ່ໄດ້ບໍ່ເດິກ. ເພິ່ນພໍມີຄວາມຮູ້ ເບົາຫຼີບໍ່ຮູ້ເດ້. ອັນນີ້ເປັນປັກສາກໂທລະສັບ. ໂອ້ ໂອ້ ຄັກໆໆ ສະບາຍແລ້ວ ແບບວ່ານ້ອງພຸດເພິ່ນສາກໂທລະສັບ ສາກອີສັງຫັ້ນນະ ກັບປັກນັ້ນເລີຍ. ສ່ຳນີ້ກໍໂອເຄແລ້ວ ໂອເຄເນາະນ້ອງເນາະ ໂອເຄບໍ່? ໂດຍ. ໂອເຄ ໂອ້ ຄັກຫຼາຍ. ໃສ່ລອງໃໝ່ອີກເບິ່ງ ເອົາອີກບາດໜຶ່ງ ຈວດຂຶ້ນມາ. ອ້າວ ບໍ່ໄດ້ ນີ້ ເລີ່ມຮຸ່ງແຮງແລ້ວໄດ້ບັດນີ້ ວ່າມັນຕາກຈັກນາທີແລ້ວ ບາງຢ່າງ 2-3 ນາທີເລີ່ມຮຸ່ງແລ້ວ ວ່າແດດບ້ານເພິ່ນມັນອັນນັ້ນນະ ມັນແດດແຮງ. ອ້າວ ຄັກຫຼາຍ. ນ້ອງຮູ້ຢູ່ຕິວິທີປິດເປີດ ຮູ້ແລ້ວບໍ່? ຮູ້. ອ້າວ ດຽວຊິໃຫ້ນ້ອງເພິ່ນໄປທົດລອງ ຢືນເບິ່ງໃຫ້ເພິ່ນກົດໄດ້ຫຼືບໍ່? ຮະ ໄປເບິ່ງເນາະ ເອົາເບິ່ງ ຈະໄປລອງ ເອົາ ບໍ່ຄ້ານ ເອົາໃຫ້ເພິ່ນມາ ເອົາລອງ ລອງ ເບິ່ງໃຫ້ເພິ່ນລອງ ເອົາ ເພິ່ນຊິຈື່ຢູ່ບໍ່? ໄປຢູ່ໃກ້ໆເພິ່ນກະລະວ່າ ໂອ້ ສະຫວ່າງບໍ່? ເອົາ ນີ້ ເອົາ ປັບໄປ ລອງປັບຕາມລະດັບ. ຮຸ່ງແລ້ວ. ແຮງແຈ້ງຂຶ້ນ ແຈ້ງຂຶ້ນ. ປິດເດ້ ປິດກໍຮູ້ອີກ. ຈື່ໄວ້ເດີ. ໂດຍ. ເພື່ອວ່າ ຢ້ານວ່າດຽວພວກອ້າຍເມືອແລ້ວ ໂອ້ ເຮເລແບບໃດເດ້ ປິດເປີດຫັ້ນນະ ຢ້ານວ່າບໍ່ຮູ້. ເອົາ ເຫັນຄວາມສະຫວ່າງແລ້ວກໍດີໃຈຫຼາຍ ເພື່ອຄວາມປອດໄພອີກຫັ້ນນະ ເນາະ. ໂອເຄ ໂອເຄ ໂອ້ ຄັກຫຼາຍເດີ. ນີ້ ສູ້ໆເດີນ້ອງເດີ ສູ້ໆ. ກໍຂອບຄຸນອ້າຍທາງເມືອງນອກທີ່ຊ່ວຍເຫຼືອ ໃຫ້ຄວາມສະຫວ່າງ ເປັນໄຟໂຊລາ ເປັນໄຟພີ່ນ້ອງ. ອັນນີ້ແບບສຳຄັນໃນຍາມກາງຄືນ ເພາະວ່າບາງທີນະ ເຮົາກໍຕ້ອງໄດ້ໃຊ້ຫັ້ນແຫຼະ ໄຟບໍ່ຕິດອກ ຢູ່ໃສກະ ຊິຕື່ນກາງ ນັ້ນແຫຼະ ແມ່ນ ຫຼືແນວໃດຫັ້ນນະ. ແຕ່ວ່າໄຟໄປຫ້ອງນ້ຳບໍ່ມີແລ້ວ ເຮົາບໍ່ຮູ້ຊິຕໍ່ອີກໄຟ ບໍ່ຮູ້ຊິດຶງແນວໃດ. ພຸ້ນ ຫ້ອງນ້ຳເພິ່ນທາງພຸ້ນ ທາງພຸ້ນບໍ່? ແມ່ນ. ບໍ່ມີໄຟດອກ ມີແຕ່ເຮືອນໃຫຍ່ໄປກ່ອນ. ເປັນຈັ່ງໃດກໍຟັງເບິ່ງມື້ໜ້າມື້ໃນເນາະ. ອ້າວ ສູ້ໆເດີ. ມີແຕ່ໄຟໂຕນີ້ ໄຟເຂົານີ້ ນ້ອງຊິໄດ້ບອກເຂົາງັບປິດເດ້ເນາະ. ໂດຍ. ເພາະວ່າເຮົາມີໄຟນີ້ແລ້ວເດ້ ໄຟອັນນີ້ເຮົາບໍ່ໄດ້ເສຍເງິນ ມີແຕ່ ຄືວ່າແຫຼະ ຂໍຮ້ອງໃຫ້ເທວະດາໃຫ້ມັນແດດໆແດ່ ບໍ່ໃຫ້ຝົນຕົກ. ແຮງຊ່ວງນີ້ກໍຝົນຕົກອີກ. ເອົາ ຈັ່ງໃດກໍສູ້ໆ. ຄືຊິຮຸ່ງແຮງກວ່າເກົ່າອີກໄດ໋ ດົນແລ້ວ. ເອົາ ທົດລອງອີກເບິ່ງບາດໜຶ່ງ. ໂອ້ຍ ແຮງດົນແຮງເຫຼື້ອມເນາະ. ແມ່ນໆ. ແຮງດົນແຮງຮຸ່ງຫັ້ນນະທຸກຄົນ. ເອົາ ຈື່ແລ້ວບໍ່? ປິດບາດນີ້. ໄຄຢູ່ພີ່ນ້ອງ ເພິ່ນຈຳງ່າຍ. ຖ້າແດດອອກນີ້ ຖ້າແດດອອກ ແຈ້ງຄັກ. ແມ່ນ. ສູ້ໆເດີ ສູ້ໆ ໃຫ້ກຳລັງໃຈ. ອ້າວ ເປັນໃດກໍສູ້ໆ. ສະບາຍດີ. ໂດຍ ສະບາຍດີ. ຂອບຄຸນຫຼາຍໆເດີ.